ສະບາຍດີພໍ່ແມ່ພີ່ນ້ອງ ມາພໍ້ກັບຊ່ອງບ່າວແກ້ວວັນນະເນາະ. ມື້ນີ້ພາມາ EP ທີ 2 ພີ່ນ້ອງ ພາມາປັ່ນເຂົ້າ ຫຼືວ່າປົ່ນເຂົ້າເນາະ. ຫຼັງຈາກເຮົາຫອບເຂົ້າແລ້ວ ເຮົາກໍມາປັ່ນເຂົ້າ. ທີມງານເດັກນ້ອຍເດັກກະໂປະຢູ່ໃນບ້ານເນາະ. ວິຖີຊີວິດບ້ານໄຮ່ບ້ານນາພີ່ນ້ອງເອີຍ, ຍາມເຮັດນາກໍລົງໄຮ່ລົງນາ ລົງໄຮ່ລົງນາແລ້ວກໍປັ່ນເຂົ້າ ເກັບກ່ຽວ. ນີ້ກໍຖຽງນານ້ອຍເນາະ, ເດັກນ້ອຍກໍຫຼິ້ນຢູ່ ໂຈກບໍ່ຫັ້ນ. ປັ່ນກໍໃຊ້ເວລາດົນເຕີບເນາະ ເພາະວ່າເຄື່ອງມັນບໍ່ໄດ້ແຮງ. ຄ່ອຍປັ່ນກໍແຄ້ນໄປນຳເນາະ, ກິນຫຼາຍບໍ່ໄດ້ ກິນແລ້ວກໍແຄ້ນໂລດເນາະ. ຝ່າຍແມ່ຄົວເນາະ ຝ່າຍແມ່ຄົວເພິ່ນມາເບິ່ງວ່າ ໂອ້ ໃກ້ແລ້ວບໍ່ ໄປຫາກິນເຂົ້າກິນນ້ຳເດີ. ທຳການມາເອີ້ນໄປກິນເຂົ້າກິນນ້ຳເດີພີ່ນ້ອງເອີຍ, ເພາະວ່າແຕ່ເຊົ້າບໍ່ທັນໄດ້ກິນເຂົ້າເນາະ. ໃຫ້ເປັນຫຼັກມາຈ້ະ.